ດ້ຍິນວ່າສຽງນົກ. ໄດ້ຍິນບໍ່? ຕອນນີ້ຝົນກໍເລີ່ມຕົກເດ້ ຫຼືວ່າທີ່ພັກຂອງເຮົາກໍຍັງບໍ່ໄດ້ຮູ້ວ່າທາງໃດຢູ່ທີ່ພັກຂອງເຮົາ ບໍ່ຮູ້ເສັ້ນທາງແຫຼະ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ຕິດຕາມເຂົ້າສູ່ຊ່ອງບ່າວຄິດຄືເກົ່າທຸກຄົນ. ຕອນນີ້ເຮົາ ຫຼືວ່າຕອນນີ້ຕອນເຊົ້າໆແລ້ວທຸກຄົນ ຫຼືວ່າຕອນນີ້ກໍເຮົາຢາກໄປຫາກິນແຫຼະ ຫຼືວ່າໄປຍິງກະຮອກ ຫຼືວ່າແນວໃດກໍແລ້ວແຕ່ເນາະ ຫຼືພີ່ນ້ອງຕິດຕາມໃຫ້ມັນຈົບໃນມື້ນີ້ເດ້. ໂອເຄ ທຸກຄົນຕິດຕາມໄປນຳກັນເລີຍ. ໄດ້ເຈີນົກແລ້ວທຸກຄົນ ນົກ ມັນໄກເຕີບເດ້ພີ່ນ້ອງ ບໍ່ໄດ້ເຫັນເລີຍ. ໂອ້ ນົກ ນົກ ທຸກຄົນ ນົກ. ໄດ້ເຈີນົກຕົວໃຫຍ່ໆຫັ້ນ ພຸ້ນເລີຍ. ມັນໄປແລ້ວທຸກຄົນ. ທຸກຄົນ ທີ່ເຮົາຍິງນົກຫັ້ນບໍ່ໄດ້ຖືກເລີຍ ຫຼືວ່າຕອນນີ້ກໍຝົນກໍເລີ່ມຈະຕົກເດ້. ນີ້ ໝອກອອກນີ້ ໂອ້ ເຕັມເລີຍ ບໍ່ໄດ້ແຈ້ງເລີຍເນາະ ໝອກອອກ. ພີ່ນ້ອງ ຢ່າເລື່ອນໃນຄລິບນີ້ ຊິລໍລຸ້ນອີກໃນຄືນນີ້ເນາະ ຫຼືວ່າມື້ນີ້ ຫຼືວ່າໄດ້ຫຼືບໍ່ ກໍພີ່ນ້ອງລໍລຸ້ນນຳກັນເນາະ. ຕອນນີ້ຝົນກໍເລີ່ມຕົກເດ້ທຸກຄົນ. ໂອ້ ບໍ່ຈັກວ່າທາງໃດທີ່ເມືອຢູ່ທີ່ພັກ ຫຼົງທາງແລ້ວ. ຫຼົງທາງ. ນີ້ ເບິ່ງເລີຍ ຝົນກໍເລີ່ມມາອີກເດ້ທຸກຄົນ. ເຮົາໄປຫາກິນ ຫຼືວ່າໄປຍິງກະຮອກ ບໍ່ມີເສັ້ນທາງ ມັນໄປຕາມມືດຕາມມືເລີຍເນາະ. ອັນນີ້ບໍ່ຈັກວ່າທາງໃດທີ່ກັບ ທາງໃດກັບທີ່ພັກຂອງເຮົາ. ຕອນນີ້ຝົນກໍເລີ່ມຕົກເດ້ທຸກຄົນ. ຈັກວ່າທາງໃດກັບຢູ່ທີ່ພັກຂອງເຮົາ ບໍ່ຮູ້ເລີຍ. ນີ້ນ້ຳໝໍ້ກໍເຕັມເລີຍ ບໍ່ໄດ້ແຈ້ງເລີຍ. ໄປທາງນີ້. ໂອ້ ສຽງກະຮອກທຸກຄົນ ສຽງກະຮອກ ສຽງກະຮອກ. ເຈົ້າກະຮອກ ເຈົ້າກະຮອກທຸກຄົນ. ໄປແລ້ວ. ໂອ້ໂຫ ຝົນກໍເລີ່ມຕົກເລີຍເດ້. ໂອ້ໂຫ ທຸກຄົນ ຕອນນີ້ຝົນກໍເລີ່ມຕົກເດ້ ຫຼືວ່າທີ່ພັກຂອງເຮົາກໍຍັງບໍ່ໄດ້ຮູ້ວ່າທາງໃດຢູ່ທີ່ພັກຂອງເຮົາ ບໍ່ຮູ້ເສັ້ນທາງແຫຼະ. ເຮົາໄປຫາກິນ ຫຼືວ່າໄປຍິງກະຮອກ ຍິງອັນມື້ກີ້ກໍບໍ່ໄດ້ຖືກເລີຍເນາະ ຍິງນົກ ບໍ່ຈັກວ່ານົກຫຍັງ. ຕອນນີ້ຝົນກໍເລີ່ມຕົກເດ້ ນີ້ເບິ່ງ ຝົນກໍເລີ່ມຕົກແລ້ວທຸກຄົນ. ນ້ຳໝອກລົງ ນ້ຳໝອກອອກເຕັມເລີຍ ບໍ່ໄດ້ແຈ້ງເລີຍ. ໂອ້ ບໍ່ຮູ້ວ່າທາງໃດຊິກັບທີ່ພັກຂອງເຮົາ. ບໍ່ຮູ້ວ່າຢູ່ໃສເລີຍ ທີ່ພັກຂອງເຮົາເນາະທຸກຄົນ. ມັນຫຼົງທາງແລ້ວ ຝົນກໍເລີ່ມຕົກ. ຍັງບໍ່ໄດ້ເຈີ ຍັງບໍ່ໄດ້ເຈີທີ່ພັກທຸກຄົນ. ຝົນກໍເລີ່ມຕົກແລ້ວ ຍັງບໍ່ເຈີອີກທີ່ພັກ. ໂອ້ ແລ້ວເລີຍເຮົາ. ອັນນີ້ເສັ້ນທາງ ບໍ່ແມ່ນເສັ້ນທາງເດີ ທີ່ເຮົາໄປຕາມມືດຕາມມືເລີຍ. ບໍ່ຮູ້ວ່າ ບໍ່ຈັກວ່າຢູ່ໃສທີ່ພັກຂອງເຮົາ. ໂອ້ ຝົນກໍເລີ່ມຕົກອີກ. ເຈີນ້ຳຫ້ວຍ ວ້າ ເຈີນ້ຳຫ້ວຍ ມັນໃກ້ໆທີ່ພັກຂອງເຮົາແຫຼະ ຫຼືວ່າເທົ່າໃດ ຢູ່ພຸ້ນຫຼືບໍ່ ຫຼືວ່າຂ້າງນີ້ ຫຼືວ່າຂ້າງນີ້ ທີ່ພັກຂອງເຮົາ ຍັງບໍ່ຮູ້. ເອົາ ພີ່ນ້ອງ ລໍລຸ້ນນຳກັນ ເຈີຫຼືບໍ່ທີ່ພັກ. ນີ້ເບິ່ງຝົນ ຝົນກໍເລີ່ມຕົກເດ້ ຈັກໜ້ອຍກໍຝົນຕົກແຮງນີ້ ໂອ້ຍ ແລ້ວເລີຍເຮົາ. ໄດ້ຍິນວ່າສຽງນົກ ຫຼືວ່າທາງນີ້ບໍ່ ທີ່ພັກຂອງເຮົາແຫຼະ. ໄດ້ເຈີແບບນີ້ແຫຼະ. ເຈີເຫັດແລ້ວທຸກຄົນ ທຸກຄົນ ເຫັດຕົວນີ້ຊິກິນໄດ້ຫຼືບໍ່ ເພື່ອພີ່ນ້ອງບອກໃຫ້ເນາະ ວ່າກິນໄດ້ຫຼືວ່າບໍ່ໄດ້ ເຮົາກໍຍັງບໍ່ຮູ້ເດ້. ອັນນີ້ຫຼືວ່າອີ່ຫຍັງກິນຕົວນີ້ ອັນນີ້ອີ່ຫຍັງກິນບໍ່ທຸກຄົນ? ເຕົ່າແຫຼະກິນຕົວນີ້. ໄປເບິ່ງອີກ. ໂອ້ ຝົນຕົກກໍເລີ່ມໜັກແລ້ວ ນີ້ ເບິ່ງເລີຍ ຝົນຕົກກໍເລີ່ມໜັກແລ້ວທຸກຄົນ. ຍັງບໍ່ໄດ້ເຈີອີກທີ່ພັກຂອງເຮົາ ຫຼືວ່າຢູ່ໃສ ຫຼືວ່າບ່ອນໃດ ທີ່ເຮົາກໍຍັງບໍ່ໄດ້ຮູ້ເດ້ ຫຼືວ່າທາງໃດ. ໂອ້ ແລ້ວເລີຍ ໄປເຈີທີ່ພັກ ທີ່ພັກຂອງເຮົາກໍຕິດໆນ້ຳຫ້ວຍແຫຼະ. ອັນນີ້ກໍຫ້ວຍອີກ. ຢູ່ກີ້ກໍຫ້ວຍອີກທຸກຄົນ. ອັນນີ້ກໍຫ້ວຍ ເບື້ອງນັ້ນກໍຫ້ວຍ ເບື້ອງນີ້ກໍຫ້ວຍ. ໂອ້ ທີ່ພັກຂອງເຮົາກໍຕິດນ້ຳຫ້ວຍ ງົງແລ້ວບັດນີ້ ວ່າຢູ່ໃສທີ່ພັກຂອງເຮົາ. ໂອ້ໂຫ ພີ່ນ້ອງທຸກຄົນເຄີຍຜ່ານແຫຼະ ໃນການເຂົ້າປ່າຫາກິນ. ໂອ້ ເຈີກະຮອກເລີຍທຸກຄົນ ພຸ້ນ ກະຮອກ. ມັນໄປແລ້ວ ມັນໄປແລ້ວທຸກຄົນ. ອໍ ທຸກຄົນ ໄດ້ຍິນວ່າສຽງນົກເນາະ ມັນຄ້າຍໆສຽງໄກ່ເລີຍ ຢູ່ພຸ້ນທຸກຄົນ. ໄປ ເຮົາໄປເບິ່ງນຳກັນເລີຍ ບໍ່ຮູ້ວ່ານົກຫຍັງເລີຍເນາະ. ຄືມັນແບບສຽງໄກ່ເລີຍ. ເຮົາຍັງບໍ່ໄດ້ຮູ້ວ່ານົກຫຍັງເນາະ. ເຈີນ້ຳຫ້ວຍອີກແລ້ວທຸກຄົນ. ຝົນກໍເລີ່ມມາແລ້ວ. ມັນແບບຄືສຽງໄກ່ເລີຍເນາະ. ໂອ້ ຝົນຕົກແຮງນະ. ຈັກໜ້ອຍມັນບໍ່ຮູ້ທາງກັບໃນທີ່ພັກຂອງເຮົາ. ໄດ້ຍິນບໍ່ວ່ານົກອີ່ຫຍັງເນາະ? ແບບໃກ້ໆ ຫຼືວ່າມັນຕ່າງໆ ສຽງມັນຫັ້ນ. ບໍ່ໄດ້ເຈີຕົວມັນເລີຍ ມີແຕ່ໄດ້ຍິນສຽງແຫຼະ. ໄປທາງໃດ? ທາງພຸ້ນອີກທຸກຄົນ. ຢູ່ນີ້ເລີຍ ຢູ່ນີ້ເລີຍ. ຖືກບໍ່? ໂອ້ ມັນບໍ່ຖືກອີກ. ບໍ່ຈັກວ່າແບບໃດຊິຍິງ. ໂອເຄທຸກຄົນ, ຕອນນີ້ກະເຮົາຢາກກັບໄປຫາທີ່ພັກຂອງເຮົາ ແລ້ວເຮົາໄປຫາກິນກະມີແຕ່ສ່ຳນີ້ແຫຼະທຸກຄົນ ວ່າຕອນນີ້ກະຝົນຕົກແຮງເດ້. ເບິ່ງອັນນີ້ ເສື້ອຜ້ານີ້ ນີ້ປຽກໝົດ ປຽກໝົດເລີຍ. ນີ້ ຝົນຕົກແຮງແຫຼະ ຕອນນີ້ມັນໜາວ ໜາວແຮງ. ໂອ້ຍ ອົດບໍ່ໄຫວແລ້ວທຸກຄົນ ໄປຫາທີ່ພັກອີກ. ຕອນນີ້ບໍ່ຮູ້ວ່າທາງໃດ ທີ່ພັກຂອງເຮົາ ຍັງບໍ່ໄດ້ຮູ້ຄືກັນແຫຼະທຸກຄົນ ວ່າທາງໃດ ຫຼືວ່າຢູ່ໃສທີ່ພັກຂອງເຮົາ. ເອົາ ໄປທຸກຄົນ ອັນນີ້ແຫຼະ ໄປຕາມມືດຕາມມືເລີຍ. ໄປແຖວຫ້ວຍຕົວນີ້ເລີຍທຸກຄົນ. ນີ້ ໄປຕາມຫ້ວຍຕົວນີ້ເລີຍ ໄປຕາມຫ້ວຍຕົວນີ້ລະ ໄດ້ເຈີແລ້ວທີ່ພັກ ແນ່ນອນ ຫ້ວຍຕົວນີ້ແຫຼະທີ່ພັກຂອງເຮົາ. ໂອ້ ປຸ້ນ ໄດ້ເຈີທີ່ພັກທຸກຄົນ ດີໃຈແຫຼະ ປ້າ ໄດ້ເຈີທີ່ພັກ. ນີ້ເລີຍທີ່ພັກຂອງເຮົາ. ໄດ້ເຈີທີ່ພັກແລ້ວ. ໂອເຄທຸກຄົນ ຕອນນີ້ມັນດີໃຈໄດ້ເຈີທີ່ພັກຂອງເຮົາ ທີມງານຂອງເຮົາແຫຼະທຸກຄົນ. ນີ້ເລີຍທີມງານ ໂອ້ ກົງນາຍພານ ອັນນີ້ແຫຼະນາຍພານ ວັນນີ້ບໍ່ແມ່ນນາຍພານເດ້.